ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນຍາມແລງ ບ່າຍ 2 ໂມງແລ້ວ. ຕອນນີ້ມາແປງທາງ ຊິເອົາເຂົ້າເມືອບ້ານ. ໂອ້ຍ ຂຸດມາ ຂຸດດິນເພື່ອຊິແລ້ວ ເພາະແຖວນີ້ມັນບໍ່ໄດ້ທ່ຽວຫຼາຍປີແລ້ວນະ 2-3 ປີ 4 ປີທີ່ບໍ່ໄດ້ເຮັດນາ ມັນເລີຍເພເບິດ ກໍເລີຍຂຸດໄປພຸ້ນແຫຼະ. ນີ້ ມາຂຸດຄົນດຽວອີກບັດນີ້ ເພາະວ່າຕອນນີ້ພຸ້ນ ທາງພຸ້ນ ແມ່ກຳລັງຂຸດເຂົ້າຢູ່ ແລະຕອນແລງກໍຊິເອົາລົດໄຖບ່າວເດືອນ ລົດໃຫຍ່ເຮົາມາບໍ່ຮອດ. ທີ່ຈິງມັນກໍມາຮອດ ມັນກໍລົມຢູ່ ແຕ່ວ່າມັນມີພວກໄມ້ ເສດໄມ້ ແລ້ວກໍພວກຫຍ້າເຮົາບໍ່ໄດ້ຕັດ ຢ້ານມັນຂູດ ຊິລົດອອກເບິດ ເລີຍຊິເອົາລົດໄຖບ່າວເດືອນແຫຼະ. ເອົາ ເຮັດວຽກກ່ອນພີ່ນ້ອງເອີຍ. ຫາກັນແລ້ວໄປບ່ອນໜຶ່ງພີ່ນ້ອງ. ອັນນີ້ ບ່ອນນີ້ລົດໄປໄດ້ແລ້ວນີ້ ເພາະມັນເປັນຂຸມມັນນະ ມັນກະບືນໜ້ອຍໜຶ່ງນະ. ແຕ່ນີ້ຫາບ່ອນພຸ້ນ ວິດບ່ອນພຸ້ນ ແລ້ວກະແປງເລັກນ້ອຍ ແຕ່ລົດໄຖໜ້າຈະໄປງ່າຍຢູ່ດອກ. ວ່າຊິລັດແຕ່ພຸ້ນເລີຍ ແຕ່ພຸ້ນ ໄປພຸ້ນເລີຍ ແຕ່ວ່າບໍ່ໄດ້ເອົາຈັກມາ. ຕ້ອງເອົາຈັກຕັດຫຍ້າ ຕັດພວກຫຍ້າ ແລ້ວກະເອົາຈັກສະຕິນຕັດຕໍໄມ້ພຸ້ນແຫຼະ ມັນຈັ່ງຊິງ່າຍ. ໂອ້ຍ ເມື່ອຍ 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 ເລັ່ງງານຄົນດຽວ. ວ່າຊິມາສວນແຕ່ເຊົ້ານີ້ ມາໄຮ່ແຕ່ເຊົ້ານີ້ ພໍດີບໍ່ຮຽງກະເມື່ອຍແດ່. ມາຕອນບ່າຍເອົາ ອາກາດກະເຢັນໆ ຝົນຊິຕົກໄດ໋ ຍິນວ່າພາຍຸຊິເຂົ້າມື້ອື່ນນີ້ ເຫັນບໍ່ ລົມ. ຈອນນີມາແຕ່ລ້ຽງຄວາຍກັບນ້ອງດາ. ສະບາຍດີຈອນນີ. ສະບາຍດີ. ສະບາຍດີ. ໂອ້ຍ ກໍໄດ້ນອນ. ໄປລ້ຽງຄວາຍຫຼືໄປນອນ? ບໍ່ ນອນ. ມາລ້ຽງຄວາຍ ລ້ຽງນອນ ຈົກກົ້ນກັນ. ບາຍ ບາຍ ກັບກ່ອນ. ຈະໄດ້ຈູດຈັກນີ້ ນີ້ກໍຈະລົດນີ້ ໄປຢາກຫັ້ນຂຶ້ນນີ້ ລົດເດີ ຕຶບ. ຂອບໃຈ. ບໍ່ຮຽງຊິຍ່າງເອົາຕອນແລງນະ ເອົາປືນ ແລ້ວຊິຫາຍິງນົກເຂົາພ້ອມ. ສຽງກູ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 ຢູ່ນີ້. ໂອ້ຍ ບ່ອນນີ້ແຫຼະ ມັນຈົນຄ່ຳບໍ່ຈັກນີ້ ເພື່ອຊິແລ້ວນີ້. ພໍ່ແມ່ກະແມ່ເອື້ອຍໄພ ແມ່ບໍ່ພາງ ຂຸດເຂົ້າຢູ່ພຸ້ນ. ຍັງແຕ່ເບື້ອງນັ້ນ ແລ້ວເບື້ອງນັ້ນກະຖືວ່າງົວເຮົາ ຄວາຍເຮົາປະໄວ້ນີ້ເລີຍ. ດຽວນີ້ງົວຄວາຍກະຍັງຍາກ ເພາະເຂົ້າເຮົາບໍ່ທັນເບິດ ຫາກະຮູດມື້ວານນີ້. ຂ້າງນັ້ນລະຮູດກ່ອນ ສ່ວນຂ້າງນີ້ແມ່ນຫາກະຮູດ. ແທ້ຈິງສ່ວນນີ້ວ່າຊິປູກໄມ້ວິກ ແຕ່ວ່າເບ້ຍບໍ່ພໍປີນີ້. ເອົາ ເຮັດວຽກຕໍ່ພີ່ນ້ອງ. ນະ ນົກເຂົາ ຜູ້ ນົກເຂົາຫຼາຍແທ້ໆເດ້ ບໍ່ຮູ້ຊິໄດ້ໄປຍິງມັນຫຼືບໍ່. ຕອນນີ້ເມື່ອຍແລ້ວ ຂຸດດິນນີ້ບໍ່ຕ່າງກັບສະນ້ຳເລີຍ ເມື່ອຍໆ ແລ້ວກະໃຊ້ເວລາຂຸດໝ່ອງນີ້ແລ້ວ ແລ້ວກະແລ້ວແລ້ວບັດນີ້ ເພາະວ່າຊິເອົາລົດໄຖມາຂ້າງນີ້ ມາຂ້າງນີ້ ບໍ່ຕ້ອງມາຂ້າງນີ້ ຕົກຂຸມຢູ່ຫັ້ນແລ້ວ ແລ້ວກະມາທາງນີ້ ແລ້ວກະໄປຕາມແຄມໄຮ່ນີ້ ວິດນີ້ກະວິດແລ້ວ ແກ່ໄປເທື່ອລະໜ້ອຍເອົາ ຢ້ານມັນຄາ. ບໍ່ຮູ້ເຂົ້າທັງໝົດຈັກກະສອບ ເພາະວ່າຄັນຂຸດດີຂຸດງາມນີ້ ມື້ອື່ນຝົນຕົກນີ້ກະຄືເກົ່າ ໄຫຼໄປເບິດຄືເກົ່າ ເສຍແຮງ. ຄິດວ່າສ່ຳນີ້ໜ້າຈະໄປໄດ້ແລ້ວ ເຮົາກະພໍດີລົດໄຖ ພໍດີຕີນລົດໄຖສອງຂ້າງນີ້ ບໍ່ໃຫ້ຕົກຂຸມນີ້ລະພໍ ຕົກຂຸມນີ້ລະຈົບ ຢ່າລົດຄວ່ຳເລີຍ. ແລ້ວແປງທາງ ແຕ່ຍັງບໍ່ແລ້ວວຽກຢູ່ ຂົນເຂົ້າມາແຕ່ພຸ້ນມາໄວ້ພາງນີ້ ມາໄວ້ຢູ່ອັນຖຽງນາ ເພື່ອບໍ່ທັນມາເອົາຕອນແລງ ແລ້ວກະຢ້ານຝົນຕົກຫັ້ນນະ ເພາະພາຍຸເຂົ້າ. ເຮັດວຽກຄົນດຽວພີ່ນ້ອງເອີຍ ເຂົາແມ່ກໍຄືເພິ່ນຮູດເຂົ້າມື້ທີສອງ. ໂອ້ຍ ແຄ່ນີ້ໜ້າຈະໂອເຄແລ້ວ ສຳຫຼວດເບິ່ງນະ ພໍລະບໍ່ຄາລະພໍນະ ໜ້າຈະໂອເຄແລ້ວ ໜ້າຈະໄປໄດ້. ຜູ້ນົກທາງໜ້ານະ ລາງວັນເວລາເຮັດວຽກຢູ່ສວນນີ້ ທຸກຄົນເອີ້ນຈັ່ງໃດ? ມັນແກ້ວບໍ່? ພີ່ນ້ອງຝັ່ງໄທເອີ້ນມັນແກ້ວ ທາງເຮົາເອີ້ນວ່າມັນເຜົາ ແຕ່ວ່າພາສາບ້ານເຮົາເອີ້ນວ່າປົງໂບລ ໂບລນີ້ກໍຄືເມົາ, ປົງນີ້ຄືມັນ. ຖ້າແປເປັນລາວກໍຄືມັນເມົາແບບນີ້ນະ ປະມານນີ້. ມັນເມົາ ໄກ່ກັບມັນເຜົາ. ເມົາແບບເມົາແບບເບື່ອແບບນີ້ນະ. ເອີ້ນບໍ່ຄືກັນໃນບ້ານເຮົາ. ແນວກິນກໍເອີ້ນວ່າມັນເມົາເນາະ ແຕ່ບ້ານເຮົາເອີ້ນວ່າປົງໂບລ, ໂບລກໍຄືເມົາຄືວ່າແຫຼະ. ເອົາ ຂໍອະນຸຍາດເກັບໄປກິນພັກຜ່ອນກ່ອນ. ຕອນນີ້ກະແຮງຍັງເຫຼືອຢູ່ເຄິ່ງແລ້ວບັດນີ້ ແລ້ວຍັງຊິຂົນເຂົ້າຂຶ້ນມາອີກນະ. ງົວຍັງສາມໂຕ ງົວສາມໂຕ ຄວາຍສອງໂຕ ລວມງົວເອື້ອຍງົວອ້າຍໄດ້ສາມໂຕ. ຈັກແມ່ນຖືກເທົ່າໃດ ງົວບໍ່ຮຽງ ຈາກທີ່ເປັນສິບເປັນຊາວນະ ເບິດທັງຂາຍທັງຕາຍ. ນາກໍບໍ່ໄດ້ເຮັດປີນີ້ນະ ເພາະຂາດເບິດ. ໄວ້ຍາມແລ້ງແລ້ວກໍເຮັດໃໝ່. ກັບນານີ້ບໍ່ຮຽງຍັງບໍ່ແລ້ວຢູ່. ມັນກະປະສົບການຂອງເຮົາແຫຼະບໍ່ຫຼາຍ ເພາະວ່າບໍ່ໄດ້ລະບາຍນ້ຳທາງແຄມອອກ ມັນລະເຮັດໃຫ້ແຕ່ລະຄັນນະຂາດເບິດ. ທີ່ຈິງນະເຂົ້າງາມຢູ່ ມີແຕ່ມີປີນີ້ຄັນວ່າມີເງິນກະຊິເຮັດໃໝ່ ເພາະວ່າອາໄສຊື້ກະບໍ່ໄຫວ ເຂົ້າແພງ. ອາໄສເຮັດເອງແດ່ ມັນຈຶ່ງຢູ່ໄດ້ໃນຍຸກນີ້. ອັນນີ້ຈັກແມ່ນແທ້ຫຼືບໍ່ ເຫັນຜູ້ເຖົ້າຜູ້ແກ່ເພິ່ນເວົ້າວ່າ ມັນເຜົານີ້ເຮົາຂຸດປະໄວ້ໃຫ້ມັນຫ່ຽວ 4-5 ມື້ ຫຼືເປັນອາທິດນີ້ ກິນມັນຈຶ່ງຊິຫວານ. ຕອນນີ້ຄືເຮົາກົ່ນມາໃໝ່ໆ ເຮົາກິນລົດຊາດມັນອອກມັນ ແລ້ວກະຈາງໆໜ້ອຍໜຶ່ງ ແບບນີ້ນະ. ຖ້າວ່າເຮົາປະໃຫ້ມັນຫ່ຽວແລ້ວ ມັນຊິອອກລົດຊາດຫວານ ມັນບໍ່ຄ່ອຍມີ ເປັນແບບນັ້ນນະ. ອັນນີ້ຄືຊິແມ່ນແທ້ແຫຼະ ຕາມທີ່ເຮົາກິນກະປະມານນັ້ນ. ສ່ວນຫຼາຍຄົນແຖວບ້ານນີ້ ຫຼັງຈາກທີ່ເຂົາກ່ຽວເຂົ້າກ່ຽວນ້ຳຮຽບຮ້ອຍແລ້ວ ເຂົາກໍຂຸດໄວ້ ແລ້ວໄປປະຢູ່ເລົ້າເຂົ້າຫັ້ນນະ. ເວລາແຂກຄົນມາແລ້ວ ເຂົາເຈົ້າກໍເອົາມາໃຫ້ ປະເປັນປີ ບໍ່ແມ່ນປີນະ ປະ 4-5 ເດືອນບໍ່ເປັນຫຍັງນະ. ມັນເຜົານະ ມັນບໍ່ເນົ່າ ມັນເຜົາມັນດ່າງ. ດຽວນີ້ກໍຄືແບບເຮົາກິນມັນອອກກອບໆ ແລ້ວກະມັນໆ ສະຫຼຸບກະມັນກະແຊບໄປແບບໜຶ່ງ. ອອກມັນຫຼາຍກວ່າ. ຟັງສຽງນ້ຳໄຫຼໄປພ້ອມ. ຄັນມີເງິນບັ້ນປາຍຊີວິດກໍຄືຊິໄດ້ມາຢູ່ນາແຫຼະ ບໍ່ຮຽງ. ເສຍດາຍມູນມັງກັບເງິນທີ່ເຮົາລົງທຶນທຸ່ມເທກັບໄຮ່ກັບນາ. ຄວາມຝັນກໍຄືມີຕູບນ້ອຍໆ ພໍຢູ່ໄດ້ ແລ້ວກໍລ້ຽງເປັດ ລ້ຽງໄກ່ ລ້ຽງປາ ມີໜອງປາຢູ່ທາງລຸ່ມ ມີເຮືອ ແລ້ວກໍປູກຕົ້ນໄມ້ກິນໝາກ ເພື່ອລູກເພື່ອຫຼານເຂົາມາຢ້ຽມມາຢາມ ແລ້ວກໍເພື່ອ FC ເພິ່ນຢາກມາຜ່ອນຄາຍ ມາພັກຜ່ອນແບບນີ້ນະ. ອັນນີ້ຄືຄວາມຄິດຂອງບໍ່ຮຽງ ບໍ່ຮູ້ວ່າມັນຊິເປັນໄປໄດ້ຫຼືບໍ່ ຖ້າຕິດຕາມພຸ້ນແຫຼະ ອີກ 10 ປາຍປີທາງໜ້າ. ນ້ຳເຢັນໃສປິງເລີຍ ມັນອອກຈາກແຄມນາ ເປັນຕາຢ້ານນະ ເປັນໂກນເປັນຖ້ຳຢູ່ພີ້. ອຽນມັກຢູ່ ອຽນນີ້ ປາດຸກ ປາຄໍກັງ ເປັນຕາຢ້ານ ເປັນໂກນເລີຍນີ້. ອັນນີ້ຄືໄຮ່ ສ່ວນນີ້ຄືນາ ແຕ່ນາມີແຕ່ຫຍ້າ ແລະນ້ຳມັນກໍອອກມາແຕ່ພຸ້ນແຫຼະ ໄຫຼມາແຕ່ພຸ້ນ. ບໍ່ຮູ້ວ່າເຂົ້າທັງເບິດໄດ້ຈັກກະສອບແລ້ວປີນີ້ນະ ເພາະວ່າສ່ວນຫຼາຍໃສ່ບໍ່ໄດ້ເຕັມກະສອບ ບໍ່ໄຫວຕອນເອົາຂ້າມໄປພຸ້ນ. ລອງຖາມແມ່ບ່າວພາງເບິ່ງວ່າເພິ່ນຄິດຮອດບ່າວພາງບໍ່ ເພາະວ່າພາງໄປເຮັດງານຢູ່ວຽງນະ ໜ້າຈະເຂົ້າເດືອນໜຶ່ງແລ້ວ ໄປເປັນເດັກວຽງແລ້ວດຽວນີ້. ມື້ນີ້ມີເອື້ອຍໄພ ແລ້ວກະມີແມ່ບ່າວພາງ. ສະບາຍດີ. ພາກັນຮູດເຂົ້າໄດ໋ພີ່ນ້ອງເອີຍ. ບ່າວພາງບໍ່ມາບ້ານເລີຍເນາະ ແມ່ນໄດ້ເມຍຢູ່ວຽງແລ້ວບໍ່ຈັກບ່າວພາງນະ. ຄິດຮອດບ່າວພາງຢູ່ບໍ່? ພຸ້ນ ໜຶ່ງ ສອງ ແລ້ວກໍໂຕເຄິ່ງ ສ່ວນອັນນີ້ມັນສີ່ ຢູ່ນີ້ສາມ ເຈັດ ແປດ ເກົ້າ ໂຕນັ້ນເຄິ່ງ. ບ່ອນນີ້ແຫຼະຂຶ້ນຍາກ. ເວລາເຮັດວຽກກະຄືເລັ່ງເລີຍນະ. ສາເຫດທີ່ບໍ່ຮຽງບໍ່ໄດ້ເຮັດຫຍັງຢູ່ບ້ານນີ້ ຄືຫຼາຍປີປະນາ ບໍ່ໄດ້ເຮັດນາ ວ່າຊິກັບມາເຮັດປີນີ້ ກໍຄືແບບນີ້ແຫຼະ. ມັນເຮັດຜູ້ດຽວບໍ່ໄຫວພີ່ນ້ອງ ເມື່ອຍ. ເພາະວ່າຢູ່ເຮືອນບໍ່ໄດ້ມີຜູ້ຊາຍ ຄືນ້ອງສາວ ບໍ່ແມ່ນ ນ້ອງຊາຍບ່າວດາວນະ ເພິ່ນກໍບໍ່ໄດ້ຢູ່ບ້ານນະ ເພິ່ນກໍໄປເຮັດວຽກຂອງເພິ່ນ ແລະພໍ່ເພິ່ນກໍເຮັດວຽກບໍ່ໄດ້ແລ້ວ ເພິ່ນເຖົ້າເພິ່ນໂຊ ມີແຕ່ບ່າວຮຽງເລີຍ. ຄັນເຮັດແລ້ວທຸກຢ່າງກໍອາໄສຈ້າງແບບຄົນອື່ນມາຊ່ອຍນະ. ທີ່ຈິງໄຮ່ນີ້ກໍເຮັດໄດ້ ໄຮ່ນີ້ ໄຮ່ນັ້ນ ໄຮ່ນັ້ນ ສີ່ໄຮ່ແມ່ນເຮັດໄດ້. ໄຮ່ນີ້ ໄຮ່ນີ້ ໄຮ່ພຸ້ນ ພຸ້ນ ມັນຂາດ ໜຶ່ງ ສອງ ສາມ ສີ່ໄຮ່ຂາດ ສີ່ໄຮ່ຍັງເຮັດໄດ້ ຄັນແປງເລັກນ້ອຍ ແຕ່ວ່າຕອນນີ້ເຮັດບໍ່ໄດ້ແລ້ວ. ອັນນີ້ມີຄວາມໝາຍເດ້ ຕາມຄວາມເຊື່ອຂອງບ້ານເຮົານະ ຄືຫຼັງຈາກທີ່ເຮົາຫຸດເຂົ້າໃສ່ກະຍັງ ກະຍັງຄືແມ່ບ່າວພາງລາວຖືເມື່ອກີ້ນີ້ນະ ຂັດໃສ່ແອວນີ້ ເຕັມເລີຍ ແລ້ວເຂົາເຈົ້າກໍມັດແບບນີ້ໄວ້ນະ ຄືລັກສະນະເກົາຜົມ ມັດກັບວິທີມັດກະແບບນີ້ ແລ້ວກໍກໍ່ໃສ່ໃຫ້ມັນເປັນແບບນີ້ ຕາມຄວາມເຊື່ອບ້ານເຮົາວ່າ ໃຫ້ເຂົ້າຢູ່ນະ ຄືເວລາກິນເຂົ້າແລ້ວກະເຂົ້າມັນນັ້ນເບິດ ຫຼືວ່າເວລາເຂົ້າເຮົາຖອກໄວ້ໃນເລົ້າ ມັນກະກິນບໍ່ເບິດ ຈົກບໍ່ລົງແບບນີ້ນະ ກິນນານເບິດເຂົ້ານະ ເຂົ້າຢູ່ເຂົ້າຫຍັງເຂົາເອີ້ນ. ນີ້ຄືຕາມຄວາມເຊື່ອຂອງບ້ານເຮົາ ແຕ່ວ່າບ້ານອື່ນເຮົາກໍບໍ່ຮູ້ ແລະ ຖ້າຢາກນັບເບິ່ງວ່າໃນໄຮ່ນີ້ມີຈັກກະຍັງ ກໍສາມາດນັບໄດ້ນະ. ລຽບຮ້ອຍບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂຕນີ້ເຄິ່ງ. ເຮີ້ຍ ຈິດໃຈຊິຂາດພີ່ນ້ອງ ເມື່ອຍແຮງອີ່ຫຼີ. ປ້າ ເລັ່ງເປັນເລັ່ງ ຄືຫຼັກໆນີ້ກໍບໍ່ໄດ້ຢ້ານຫຍັງດອກ ຢ້ານຝົນຕົກນີ້ແຫຼະ. ຝົນຕົກກໍເສຍດາຍເຂົ້າ ພໍ່ແມ່ຕ້ອງລຳບາກໄປຕາກເຂົ້າອີກ. ວ່າຊິມາແຕ່ມື້ເຊົ້ານີ້ ຮູ້ສຶກເຈັບຫົວ. ດຽວນີ້ກໍອາກາດປ່ຽນ ຫຼາຍຄົນກໍເປັນຫວັດເປັນໄອ. ຢູ່ເຮືອນນ້ອງດາກໍເປັນໄຂ້. ວ້າ ເມື່ອຍພີ່ນ້ອງ ເລັ່ງເປັນເລັ່ງເລີຍ. ຄືໄວ້ນີ້ແຫຼະ ເຂົ້າມັນກໍປອດໄພນະ. ວ່າຊິເອົາລົດໄຖມາກໍບໍ່ທັນແຫຼະ ເພື່ອຍ່າງໄປຮອດເຮືອນ ແລ້ວກໍຊິເອົາລົດໄຖມານະ ຄ່ຳແລ້ວ ໄວ້ມື້ອື່ນເຊົ້າພຸ້ນແຫຼະ. ລອງເດົາເບິ່ງ ໃຫ້ເບິດແຜນນີ້ ຊິໄດ້ເຂົ້າປະມານຈັກກະສອບ? ຮອດບໍ່ 30 ກະສອບ? ບໍ່ທັນເຄິ່ງໃດ໋ ຫູດເຂົ້ານະ. ໂອ້ຍ ເມື່ອຍພີ່ນ້ອງເອີຍ. ຫູດນີ້ບ່າວຮຽງບໍ່ໄດ້ຫູດນຳແມ່ ເພາະບ່າວຮຽງກໍໄປວຽກຂອງບ່າວຮຽງ ບໍ່ແມ່ນວ່າບໍ່ໄດ້ຊ່ອຍເພິ່ນ. ເຮົາກໍຊ່ອຍແບບເຄື່ອງໜັກໆແບບນີ້ກໍປະໃຫ້ເຮົາ ແບບວຽກໜັກຢູ່ເຮືອນກໍມີແຕ່ບ່າວຮຽງເຮັດໄດ້. ສ່ວນພໍ່ແມ່ກໍ ເພິ່ນກໍເຮັດເລັກໆນ້ອຍໆລະ. ພໍ່ຫັ້ນຍ່າງໄປມາໄຮ່ມານານີ້ກໍແທບບໍ່ຢາກລອດ. ປາດ ຫຍ້າສວນນີ້ ແຕ່ປູກບໍ່ໄດ້ເສຍເລີຍ ຫຍ້າຢູ່ພີ້ກໍໄດ້. ຈັກຊິໄດ້ເທົ່າໃດແລ້ວມັນປີນີ້ ຕາຍກໍບໍ່ໄດ້ແຊມບໍ່ໄດ້ຫຍັງເລີຍ ປູກປະປູກຖິ້ມ. ລາຄາມັນລົງແບບຊີ້ແຫຼະ ຜູ້ໃດກໍຄ້ານຢາກເຮັດ. ປີນີ້ດຸດ 4 ລ້ານ ປີກາຍ 16 20 ລ້ານ 20 ລ້ານ ແລ້ວຂາຍຫາກໍໄດ້ 3-4 ລ້ານ. ຫຼຸບທຶນໄປບັກຫຼາຍໆ ແລ້ວກໍຊື້ລຳມັນ ຈ້າງເສຍຫຍ້າ ຈ້າງກົ່ນ ຈ້າງປູກ ຂາດທຶນ. ບ່າວຮຽງນີ້ໂຄດທໍ້ແລ້ວກັບມັນນີ້ ລົງທຶນໄປສອງສາມສວນ ສີ່ສວນ ຍັງບໍ່ໄດ້ໄດ້ທຶນຄືນເລີຍ. ວ່າຊິເຊົາແລ້ວ ປີນີ້ປີສຸດທ້າຍແລ້ວເຮັດມັນ. ເບິ່ງມັນກະງາມຢູ່ ແຕ່ຫຍ້າກໍບໍ່ໄດ້ເສຍມັນເລີຍ. ບໍ່ໄຫວ ສູ້ບໍ່ໄດ້ກັບລາຄາມັນ. ຕອນນີ້ເອົາໄຖມາຮອດແລ້ວພີ່ນ້ອງເອີຍ ຕື່ນມາແລ້ວກໍເອົາເຂົ້າຂຶ້ນເລົ້າມື້ເຊົ້ານີ້ ປະມານ 10 ສອບນີ້ແຫຼະ ແລ້ວກະຝົນເຊົາໜ້ອຍໜຶ່ງກະມາເອົາເຂົ້າຢູ່ນານີ້ ເຂົ້າຢູ່ນາຕອນນີ້ເກົ້າເລົ້າອີກ ບໍ່ແມ່ນ ໃນຖຽງນາສອບໜຶ່ງ ແລ້ວກໍຢູ່ພຸ້ນສອງສອບ ປະມານທັງເບິດເຮົາຊິແກ່ເມືອປະມານ 12 ສອບ ບໍ່ຮູ້ວ່າລົດຊິຄາຫຼືບໍ່ ເພາະວ່າຝົນຕົກແຕ່ມື້ເຊົ້ານີ້ ຕອນນີ້ 10 ໂມງປາຍແລ້ວ. ໃຫ້ຕັ້ງມັນນະ ໃຫ້ດອກນີ້ ມາກັບອ້າຍບ່າວເບື່ອຍ. ໂອເຄພີ່ນ້ອງ ຕອນນີ້ເອົາເຂົ້າຂຶ້ນລົດໄຖຮຽບຮ້ອຍແລ້ວ. ຄັນນັ້ນຮຸດເຂົ້າມີສີ່ຄົນ ມີແມ່ບ່າວພາງ ເອື້ອຍໄຜ່ ແມ່ ແລ້ວກະຄົນໃນບ້ານຄົນໜຶ່ງ ປ້າຄົນໃນບ້ານຄົນໜຶ່ງ ແລ້ວກະນ້ອງດາເພິ່ນຫາກະຍ່າງມາຮຸດເຂົ້ານຳ ແລ້ວກະເບິ່ງຄວາຍນຳ ເບິ່ງງົວນຳ ເພາະວ່າງົວມັນຈະເຂົ້າໄປກິນແຕ່ເຂົ້ານີ້ແຫຼະ. ເຂົ້າຕອນນີ້ຄືຍັງ ມັນກະເກືອບເຄິ່ງແລ້ວ ກາຍເຄິ່ງແລ້ວບໍ່? ກາຍເຄິ່ງແລ້ວ ແຕ່ວ່າທາງນີ້ມັນຊິງາມກວ່າທາງນີ້ ທາງນີ້ມັນຊິເບົາບາງ. ຄືວ່າເຂົ້ານີ້ກະ ຄັນວ່າມັນງາມແບບນີ້ກະຊິໄດ້ປະມານ 30 ສອບແລ້ວນີ້ ແຕ່ວ່າ FC ລອງຄອມເມັນເບິ່ງວ່າຊິໄດ້ປະມານເທົ່າໃດນະ. ອັນນີ້ 12 ສອບ ແກ່ເມືອມື້ນີ້. ນີ້ຄືໝາກເດືອຍເນາະ ໝາກເດືອຍ ແລະ ໝາກກະເດືອຍບໍ່? ໄປ let's go. ເກືອບຄາສອງບ່ອນ ແຕ່ກໍຍັງດີຢູ່ ຍັງບໍ່ທັນຄາ. ໂອ້ຍ ຢ້ານ ຂຸມໃຈອີ່ຫຼີແຕ່ພຸ້ນ ມັນເປັນຂຸມ ຕອນບໍ່ຮຽງຂຸດນະ ບໍ່ປານໃດ ແຕ່ວ່າທາງໜ້ານີ້ ລົດມັນໂຕນຂຸມເທື່ອໜຶ່ງ ຢ້ານມັນຄວ່ຳ. ເຂົ້າມັນກະປະມານ 50 ໂລ ເພາະສອບນີ້ນະປະມານ 40 ປາຍໂລ ໂຕນີ້ 38 ຫາ 40 ປາຍ ທັງເບິດ 12 ກະສອບ. ຂຸມໃຈຢູ່ ຢ້ານບໍ່ລອດ. ຕອນມາລະຝົນຕົກພີ່ນ້ອງເອີຍ ມາຮອດພີ້ລະແດດ. ໂອ້ ແຫ້ມເບິດນີ້ ຊົງກະຊົງຂາສັ້ນນີ້ ເສື້ອກະເສື້ອແຂນສັ້ນ ແຫ້ມເບິດ. ມື້ກີ້ນີ້ຝົນຕົກ ຄິດວ່າຝົນຊິບໍ່ຕົກ ຝົນຊິບໍ່ຢຸດນະ. ໄປຕໍ່. ຮອດເລົ້າເຂົ້າແລ້ວ. ມື້ນີ້ມື້ 19 ຄ່ຳ ເອົາເຂົ້າຂຶ້ນເລົ້າ. ເປັນມື້ງາມຍາມດີ ບ້ານເຮົາເພິ່ນຊິຖືເອົາມື້ງາມຍາມດີ ເອົາເຂົ້າຂຶ້ນເລົ້າ ຕັກເຂົ້າຄືກັນ. ເສັດບັດນີ້. ດື່ມເຂົ້າ. ເປົ່າລະ ເພາະນີ້ ເພາະນີ້ເຮັດ. 10 ເປົາມື້ເຊົ້ານີ້ນັ້ນບໍ່ເຕັມປານໃດ. ມື້ເຊົ້ານີ້ກໍປະມານ 10 ປາຍພຸ້ນແຫຼະ. ຕ່ວ່າເຂົາເຈົ້າໃສ່ແບບບໍ່ເຄິ່ງ ບໍ່ເຄິ່ງ ເພາະວ່າມັນກໍບໍ່ຮຽງແລ້ວ ໄປເອົາຕອນນັ້ນ ເອົາຢູ່ນານະ ແຕ່ວ່າເອົາໄວ້ດົນແລ້ວເປັນເດືອນແລ້ວ ເອົາມາປະຢູ່ເຮືອນ ໜູກິນເບິດ ກໍເລີຍເອົາມາໄວ້ຢູ່ເລົ້າ ໜ້ອຍໜຶ່ງກໍຢ່າມາປະໄວ້ຢູ່ເລົ້າ. ໃນນີ້ລວມໆກໍປະມານ 20 ກະສອບ. ໂຕນີ້ແມ່ນເຂົ້າປູກ ໄວ້ປູກປີໜ້າ ປະມານ 20 ກະສອບ. ຄັນໄດ້ອີກປະມານ 20 ສອບນີ້ ກະໜ້າຈະພໍດີແລ້ວເດ້ ຄອບຄົວບໍ່ຮຽງ ເພາະບໍ່ຫຼາຍນະ ປະມານ 40 ສອບກິນກຸ້ມຢູ່. ແຕ່ວ່າປີນີ້ໜ້າຈະໄດ້ປະມານ 30 ສອບ ຄັນຮູດເບິດ ແລະ ບໍ່ຮຽງກໍຍັງຊິຊື້ເອົາ ຕິດຕໍ່ຊື້ແຖວທົ່ງພຽງພຸ້ນແຫຼະ ເຂົ້ານາປະມານ 20 ສອບ. ເວລາເຮົາຊື້ເຂົ້າແບບນີ້ນະ ຄືເຮົາຊື້ເຂົ້າເປືອກ ມັນລາຄາຊິຖືກກວ່າ. ເຫື່ອແຕກພີ່ນ້ອງເອີຍ ກະສ່ຳນີ້ແຫຼະ. ອັນນີ້ກະເຮັດໄຮ່ບໍ່ຫຼາຍແດ່ ເພາະເຮົາກະເນັ້ນວ່າຊິເຮັດນາ ແຕ່ວ່າພໍດີປີນີ້ຜິດຫວັງ ໄຮ່ນາຂາດເບິດ ມີແຕ່ເຂົ້າ. ກະຊິຖ່າຍໃຫ້ເບິ່ງສ່ຳນີ້ແຫຼະ ວຽກກິດຈະກຳປະຈຳວັນຂອງບໍ່ຮຽງຢູ່ບ້ານນັ້ນ. ຄັນຍາມເວລາວ່າງກະອາໄສຊ່ອຍວຽກພໍ່ແມ່ແບບນີ້ແຫຼະ ເຮັດວຽກຢູ່ເຮືອນຢູ່ຊານ ແລ້ວອັນພາຍຸເຊົາມື້ໃດກະຊິໄດ້ເຂົ້າປ່າເຂົ້າດົງ ຫາຢູ່ຫາກິນຄືເກົ່າ. ສຳລັບ EP ນີ້ຂໍໄປກ່ອນເດີພີ່ນ້ອງເດີ.